ກ. ເນື່ອງໃນໂອກາດສະເຫຼີມສະຫຼອງວັນບໍລິຈາກເລືອດໂລກ 14 ມິຖຸນາ 2026 ໃນວັນທີ 17 ມິຖຸນາ 2026 ອົງການກາແດງແຂວງຈຳປາສັກ ຮ່ວມກັບຂະແໜງສູນເລືອດ ໄດ້ຈັດກິດຈະກຳບໍລິຈາກເລືອດ ພາຍໃຕ້ຄຳຂວັນ ໜຶ່ງຢົດເລືອດເພື່ອມະນຸດສະທຳ, ໃຫ້ເລືອດໃຫ້ຊີວິດ ຢູ່ບໍລິສັດ CBF ຟາມມາ ຈຳກັດ ນະຄອນປາກເຊ ແຂວງຈຳປາສັກ. ກິດຈະກຳໃນຄັ້ງນີ້ໄດ້ຮັບກຽດຈາກທ່ານນາງ ອຸເລວັນ ພຸດທະວົງ ຮັກສາການຫົວໜ້າຂະແໜງສູນເລືອດ ອົງການກາແດງແຂວງຈຳປາສັກ, ທ່ານ ແສງໂພຄຳ ແກ້ວຍໍແສງ ຮອງຫົວໜ້າສູນເລືອດ ພ້ອມດ້ວຍຄະນະພະນັກງານສູນເລືອດ, ຄະນະນຳ ແລະ ອ້າຍນ້ອງພະນັກງານຂອງບໍລິສັດ CBF ເຂົ້າຮ່ວມ. ການຈັດກິດຈະກຳບໍລິຈາກເລືອດໃນຄັ້ງນີ້ມີຈຸດປະສົງເພື່ອສ້າງຄວາມຮັບຮູ້ໃຫ້ແກ່ສັງຄົມກ່ຽວກັບຄວາມສຳຄັນຂອງການບໍລິຈາກເລືອດດ້ວຍຄວາມສະໝັກໃຈ, ພ້ອມທັງເປັນການສົ່ງເສີມຈິດສຳນຶກໃຫ້ແກ່ການແບ່ງປັນ, ການຊ່ວຍເຫຼືອເພື່ອນມະນຸດ ແລະ ສຳຮອງປະລິມານເລືອດໄວ້ຮັບໃຊ້ວຽກງານທາງການແພດ ແລະ ຊ່ວຍຊີວິດຜູ້ປ່ວຍທີ່ຕ້ອງການເລືອດໃນຍາມສຸກເສີນ. ສຳລັບການບໍລິຈາກເລືອດໃນຄັ້ງນີ້ ມີຜູ້ສະໝັກເຂົ້າຮ່ວມທັງໝົດ 36 ທ່ານ ແລະ ສາມາດບໍລິຈາກເລືອດໄດ້ຕົວຈິງ 31 ຖົງ, ເຊິ່ງຈະນຳໄປໃຫ້ເກັບຮັກສາໄວ້ຊ່ວຍເຫຼືອຜູ້ປ່ວຍຕາມໂຮງໝໍຕ່າງໆ ໃນແຂວງ ແລະ ພື້ນທີ່ໃກ້ຄຽງ. ກິດຈະກຳດັ່ງກ່າວສະທ້ອນໃຫ້ເຫັນເຖິງຄວາມຮັບຜິດຊອບຕໍ່ສັງຄົມຂອງບໍລິສັດ CBF ຟາມມາ ທີ່ໄດ້ຮ່ວມກັບອົງການກາແດງແຂວງຈຳປາສັກ ໃນການສົ່ງເສີມກິດຈະກຳມະນຸດສະທຳ ແລະ ສ້າງຄຸນຄ່າແຫ່ງການໃຫ້ແກ່ສັງຄົມ ຕາມຄຳຂວັນ ໃຫ້ເລືອດ ໃຫ້ຄວາມຫວັງ ໃຫ້ຊີວິດຢ່າງແທ້ຈິງ.